ນີ້ກໍຊ່ວງໃນການເດີນທາງເດີພີ່ນ້ອງເດີ ຊ່ວງໃນການເດີນທາງຂອງອ້າຍປາກະໂດ ວ່າໃຫ້ອັບເດດໃຫ້ FC ໄດ້ເບິ່ງວ່າລົດໄຖຂອງພວກເຮົາກໍໄດ້ເດີນທາງມາຮອດຈຸດນີ້ເນາະ ຈຸດໝາຍປາຍທາງປະມານນີ້. ສະບາຍດີ FC ທຸກຄົນ ຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຕ່າງປະເທດ. ມື້ນີ້ອ້າຍປາກະໂດຢູ່ກັບຊ່ອງອ້າຍປາກະໂດເຊັ່ນເກົ່າເຊັ່ນເຄີຍເນາະທຸກຄົນເນາະ. ມື້ນີ້ອ້າຍປາກະໂດຊິມາໃຫ້ FC ໄດ້ເບິ່ງໄດ້ຊົມວ່າ ອ້າຍປາກະໂດຊິພາ FC ໄປເບິ່ງວ່າການກ່ຽວເຂົ້າຂອງອ້າຍປາກະໂດເນາະ. ມື້ນີ້ເພາະວ່າອາຊີບຂອງອ້າຍປາກະໂດກໍຄືຫາຢູ່ຫາກິນຕາມປູຕາມປາ ຕາມທຸກຢ່າງ ຫຼືວ່າກ່ຽວເຂົ້າກ່ຽວນ້ຳເນາະ. ອັນນີ້ແມ່ນອາຊີບຂອງອ້າຍປາກະໂດ ເຮັດມັນຕົ້ນ ເຮັດອີ່ຫຍັງຕ່າງໆ ປູກໄມ້ອີ່ຫຍັງແບບຢູ່ແຕ່ດົງແຕ່ປ່າຫັ້ນ ຊິເວົ້າແລ້ວເນາະທຸກຄົນເນາະ. ອັນນີ້ກໍແມ່ນອາຊີບຂອງອ້າຍປາກະໂດເດີ ແລະ ມື້ນີ້ອ້າຍປາກະໂດຊິມາໃຫ້ FC ໄດ້ເບິ່ງວ່າ ອ້າຍປາກະໂດຊິໄປກ່ຽວເຂົ້າເນາະທຸກຄົນເນາະ. ຢາກໃຫ້ FC ທຸກຄົນໄດ້ເບິ່ງວ່າການກ່ຽວເຂົ້າຂອງອ້າຍປາກະໂດຈັ່ງໃດເນາະ ໃຫ້ຕິດຕາມໄປກັນເລີຍ. ສະບາຍດີທຸກຄົນເດີ. ອັນນີ້ມາກ່ຽວເຂົ້າເນາະ ເພາະວ່າອາຊີບຂອງອ້າຍປາກະໂດກໍຄືກ່ຽວເຂົ້າເດີທຸກຄົນເດີ ເພາະວ່າບໍ່ມີອາຊີບອື່ນໃດທີ່ສຸດຈະລິດຫຼາຍກວ່ານີ້ເນາະ. ອັນນີ້ກໍແມ່ນການກ່ຽວເຂົ້າຂອງອ້າຍປາກະໂດ ໃຫ້ FC ທຸກຄົນຕິດຕາມໄປວ່າອ້າຍຊິໄດ້ຈັກເປົາເນາະ. ປະມານລົງ ໂອ້ ໂອ້. ມັດກໍເອົາວິທີນີ້ເລີຍເດີທຸກຄົນເດີ FC ມັດກໍເອົາອັນນີ້ເລີຍເດີ ບໍ່ແມ່ນວ່າເຮົາເອົາຕອກເອົາຫຍັງເນາະ ເຮົາເອົາເຟືອງນີ້ໂລດເນາະ. ນີ້ເຮົາເອົາເຂົ້າເລີຍ ມັດ ມັດ ມັດເນາະ ແບບນີ້ເນາະ ມັນງ່າຍໆເດີທຸກຄົນເດີ. ເຮັດວຽກກັບອ້າຍປາກະໂດນີ້ງ່າຍເນາະ ບໍ່ໄດ້ຍາກ. ໂອເຄເດີ ຕໍ່ໄປນີ້ກໍຊິໄປຖາມເພິ່ນເນາະ ຜູ້ໜຶ່ງ ເປັນຍິງຜູ້ໜຶ່ງທີ່ວ່າເພິ່ນ ເອີ້ນວ່າເຮັດວຽກຢູ່ນີ້ແຫຼະ ເຮັດວຽກຢູ່ບ່ອນໄຮ່ອ້າຍປາກະໂດເພິ່ນເນາະ ເພິ່ນເປັນເຈົ້າຂອງ ເຮົາກໍວ່າແລ້ວເນາະທຸກຄົນເນາະ. ຊິໄປຖາມເພິ່ນວ່າແລ້ວບໍ່ ເພິ່ນເຮັດມື້ນີ້ ຫຼືວ່າບໍ່ແລ້ວເນາະ ກໍໃຫ້ FC ຕິດຕາມເບິ່ງວ່າແລ້ວບໍ່ ຊິຖາມເພິ່ນເບິ່ງວ່າ. ນີ້ເນາະທຸກຄົນເນາະ ພວກເຂົາເຮັດ ແລ້ວກໍຊິຖາມຜູ້ໜຶ່ງເນາະ ທີ່ວ່າມື້ນີ້ແລ້ວບໍ່ ຫຼືວ່າຈັ່ງໃດເນາະ. ສະບາຍດີ. ຊວນ. ອັນນັ້ນກໍແມ່ນບັນຊວນເນາະທຸກຄົນເນາະ ບັນຊວນກໍແມ່ນສະບາຍດີເນາະ. ຊິຂໍຖາມແດ່ວ່າມື້ນີ້ນີ້ແລ້ວບໍ່? ເຈົ້າ ເຈົ້າ ເຈົ້າ. ແລ້ວເດີທຸກຄົນເດີ ແລ້ວເດີ ສະວ່າມື້ນີ້ນີ້ແລ້ວແນ່ນອນເນາະ ເພາະວ່າເພິ່ນເຮັດແລ້ວ ແລະ ເພິ່ນຮັບປະກັນວ່າແລ້ວນະທຸກຄົນເນາະ. ຄັນແລ້ວນີ້ຕີເລີຍບໍ່ ຫຼືວ່າຍັງ? ຄົນກ່ອນ. ໂອ້ ລາວບອກວ່າໃຫ້ຄົນກ່ອນເດີທຸກຄົນ ເມື່ອກ່ຽວໄວ້ແລ້ວກໍຄົນກ່ອນ ເພື່ອວ່າໃຫ້ມັນ ກໍເອີ້ນວ່າຈັ່ງໃດ ເອີ້ນໃຫ້ມັນແຫ້ງກ່ອນເນາະທຸກຄົນເນາະ ມັນເອືອດກ່ອນ ໃຫ້ມັນແຫ້ງ ມັນຄັກແນ່ກ່ອນຈັ່ງຄົນ ຄົນແລ້ວກໍຈັ່ງຕີເນາະທຸກຄົນເນາະ. ໂອ້ ໂອ້ ແລ້ວຄັນຕີນີ້ກໍເອົາເມືອເລີຍບໍ່ ຫຼືວ່າຍັງປະຢູ່ໄຮ່ນີ້? ຈໍຫຼັງ ຈໍຫຼັງ. ເອົາເມືອເລີຍເນາະ. ໂອ້ ຄັນວ່າແລ້ວແຫຼະ ເອົາເມືອເລີຍ ເພາະວ່າຄັນປະຢູ່ໄຮ່ຢູ່ນານີ້ ຢູ່ນາໄຮ່ນີ້ແມ່ນເຂົາລັກເດີທຸກຄົນເດີ ເພາະວ່າມັນມີໂຈນມີຫຍັງຫຼາຍເດີທຸກຄົນເດີ. ເພາະວ່າເຮົາປະບໍ່ໄດ້ເດ້ ຢູ່ໄຮ່ຢູ່ນານີ້ ເພາະວ່າບໍ່ມີໃຜຢູ່ນະທຸກຄົນເນາະ ບໍ່ມີໃຜຢູ່ ແລ້ວຄັນເຮົາປະເປັນເປົາຈັ່ງຊີ້ ໂອ້ ມັນກໍສະດວກໂຈນແຫຼະເນາະ ໂຈນກໍເອົາໄປແຫຼະ ເພື່ອເຂົາລັກແລ້ວ ເຮົາບໍ່ໄດ້ມີກິນເດ້ ເພິ່ນເວົ້າກັນເນາະ. ອັນນີ້ກໍແມ່ນຄວາມສຳພາດຂອງເພິ່ນເນາະ ວ່າຄັນແລ້ວນີ້ແລ້ວກໍຊິເອົາເມືອເລີຍ. ທຸກຄົນກໍໃຫ້ຕິດຕາມອີກຕອນຕໍ່ໄປວ່າຈັ່ງໃດເນາະ ໃຫ້ທຸກຄົນຕິດຕາມໄປກັນເລີຍ. ນີ້ກໍແມ່ນກ່ຽວເຂົ້າເດີທຸກຄົນເດີ ອັນນີ້ກໍແມ່ນການກ່ຽວເຂົ້າຂອງອ້າຍປາກະໂດເດີທຸກຄົນເດີ. ເຫັນບໍ່ນີ້ ອັນນີ້ກໍແມ່ນຄົນທີມງານຄືກັນແຫຼະ ອັນນີ້ເນາະ ທີ່ວ່າກ່ຽວເຂົ້າຢູ່ ເພາະວ່າຕອນນີ້ກໍມີຫຼາຍຄົນເນາະ ມາຊ່ອຍກັນເອົາແຮງ ເພື່ອວ່າໃຫ້ມັນແລ້ວໄວເດີທຸກຄົນເດີ ເພາະວ່າມັນຍັງບໍ່ແລ້ວເທື່ອເນາະ. ແລ້ວແລ້ວເຄິ່ງໜຶ່ງ ແຕ່ວ່າຍັງອີກເຄິ່ງໜຶ່ງເນາະທຸກຄົນເນາະ ທີ່ຍັງບໍ່ແລ້ວ ທີ່ວ່າເຮົາຈະຕ້ອງເຮັດອີກຕໍ່ໄປເນາະທຸກຄົນ. ອັນນີ້ກໍແມ່ນການກ່ຽວເຂົ້າຂອງອ້າຍປາກະໂດເດີ ຊິໃຫ້ FC ໄດ້ເບິ່ງ ເຫັນບໍ່ນີ້ ເຫັນບໍ່ ໄວເດ້ເດີທຸກຄົນເດີ ຄົນນີ້ນີ້ລາວໄວເດ້ເນາະ. ເບິ່ງລາວກ່ຽວ ມີກ່ຽວມີຫຍັງຄັກແນ່ເນາະທຸກຄົນເນາະ. ອັນນັ້ນກໍແມ່ນການກ່ຽວເຂົ້າຂອງພວກເຮົາ ເຫັນບໍ່ ນີ້ແມ່ນທີມງານໝົດແລ້ວນີ້ເນາະ ທີ່ເຮັດວຽກ ຊ່ວຍກັນ ເຫັນບໍ່? ເອົາ ແກ້ວ ແກ້ວ ຊິມາເບິ່ງວ່າການກ່ຽວເຂົ້າຂອງພວກເຮົາເນາະ ຊິໃຫ້ FC ໄດ້ເບິ່ງ ໄດ້ຕິດຕາມວ່າ ເຫັນບໍ່? ນີ້ກຳລັງການກ່ຽວເຂົ້າ ຫຼືວ່າກ່ຽວນ້ຳ ເພາະວ່າໃກ້ຊິແລ້ວແລ້ວເດີທຸກຄົນເອີຍ ເພາະວ່າໃກ້ຊິແລ້ວແລ້ວ ຍັງບໍ່ຫຼາຍປານໃດເນາະ ແຕ່ວ່າກະຊິໃຫ້ FC ໄດ້ເບິ່ງກ່ອນຊິແລ້ວເນາະ. ຈະໄດ້ ເພາະວ່າ FC ເວົ້າບໍ່ໄດ້ເຫັນວ່າການກ່ຽວເຂົ້າ ການເຮັດວຽກຂອງອ້າຍປາກະໂດຈັ່ງໃດເນາະ. ອັນນີ້ກະແມ່ນທີ່ວ່າກ່ຽວເຂົ້າເນາະ. ໂອ້ ເອົາ ໄປຕິດຕາມກັນເລີຍເນາະ ຕອນຕໍ່ໄປຊິເປັນຈັ່ງໃດເນາະ. ໂອເຄ ມາຖາມອີກຄົນໜຶ່ງເດີ ຊິມາສຳພາດເບິ່ງວ່າຄັນແລ້ວນີ້ຊິເຮັດຈັ່ງໃດ ແລະ ປະເຂົ້າບ່ອນໃດເນາະ ໃຫ້ FC ໄດ້ເບິ່ງເດີ ວ່າອ້າຍປາກະໂດໄປສຳພາດເບິ່ງວ່າເພິ່ນຄົນນີ້ວ່າຫຼານເນາະ ວ່າຄັນແລ້ວນີ້ລະຊິປະຢູ່ໃສເນາະ. ສະບາຍດີ. ສະບາຍດີ. ໂອ້ ສະບາຍດີເນາະ. ມາກ່ຽວເຂົ້າບໍ່ມື້ນີ້? ແມ່ນ ມາກ່ຽວເຂົ້າ. ໂອ້ ມາກ່ຽວເຂົ້ານີ້ ຊ່ອຍເຂົາເຈົ້າບໍ່ ຫຼືວ່າຮັບຈ້າງ? ມາຊ່ອຍ. ໂອ້ ມາຊ່ອຍເນາະ ດີໆ. ກ່ຽວແລ້ວບໍ່ມື້ນີ້ ຫຼືວ່າຍັງ? ແລ້ວແຕ່ພາກນີ້. ໂອ້ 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 ຍັງພາກນັ້ນ. ໂອ້ ແລ້ວແຕ່ພາກນີ້ເນາະ. ແມ່ນ. ໂອ້ ແລະພາກນັ້ນແຫຼະຍັງບໍ່ແລ້ວເນາະ. ຍັງພາກນັ້ນ. ອໍ ແລ້ວຫຼັງຈາກທີ່ເຮົາແລ້ວແລ້ວເນາະ ສົມມຸດວ່າແລ້ວແລ້ວ ເຮົາຂົນແລ້ວເຮົາຊິປະບ່ອນໃດເຂົ້າຫັ້ນ ເພື່ອໃຫ້ສະດວກເຮົາຕີຫັ້ນ? ວ່າຈະເອົາຂຶ້ນໄປໄວ້ທາງນັ້ນ. ໂອ້ ໂອ້ ທາງນັ້ນເນາະ ທາງນັ້ນມັນມີທາງລົດບໍ່? ແມ່ນ. ໂອ້ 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 ຫຼັງແລ້ວທີ່ວ່າເຮົາຂົນແລ້ວເນາະ ເຮົາຂົນແລ້ວ ແລ້ວເຮົາຕີເລີຍບໍ່ ຫຼືວ່າເຮົາຍັງຖ້າອີ່ຫຍັງເດ້? ຂົນແລ້ວກະມື້ອື່ນກະຕີ. ໂອ້ ຕີເລີຍເນາະ. ເອົາໄວ້ເຂົ້າເສຍ. ໂອ້ ເນາະ ແມ່ນໂຈນຫຼາຍເນາະ. ແມ່ນ. ໂຈນຫຼາຍເດ້ ເພາະວ່າຢູ່ນີ້ເນາະ ໂຈນຫຼາຍ ເພື່ອຄັນເຮົາປະແລ້ວມັນເສຍເນາະ. ແມ່ນ. ຄັນເຮົາຕີແລ້ວ ແລ້ວເຮົາໃສ່ກະເປົາແລ້ວເຮົາເມືອເລີຍເນາະ. ແມ່ນ ໃສ່ກະເປົາ. ໂອ້ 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 ແລ້ວໝົດໄຮ່ນີ້ ແລ້ວໄຮ່ນີ້ນີ້ ມີໄປຕໍ່ບ່ອນໃດອີກບໍ່ ຫຼືວ່າໝົດເລີຍ? ໝົດເລີຍ. ໝົດເລີຍເນາະ ກະເມືອກະພັກຜ່ອນເດ້ເນາະ. ແມ່ນ. ໂອເຄ ໂອເຄ ເອົາ ຂອບໃຈເດີ ຂອບໃຈ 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 ທີ່ໃຫ້ຄວາມຮ່ວມມືນຳອ້າຍພາກະໂດ. ກະໃຫ້ FC ຝາກຕິດຕາມຕອນຕໍ່ໄປວ່າເຮົາຊິເຮັດຫຍັງແດ່ ແລະ ເຮົາຊິໄປຖາມໃຜອີກເນາະທຸກຄົນ. ເຫັນບໍ່ທຸກຄົນ ອັນນີ້ກະແມ່ນການກ່ຽວເຂົ້າຂອງອ້າຍພາກະໂດເນາະ ຊິມາໃຫ້ FC ໄດ້ເບິ່ງນະ ອ້າຍພາກະໂດໄປກ່ຽວເຂົ້າກະສ່ຳນີ້ເນາະ ເພາະວ່າ FC ຕໍ່ໄປກະໃຫ້ FC ເບິ່ງວ່າ ອັນນີ້ແລ້ວແລ້ວເດີທຸກຄົນ. ຕອນນີ້ເຫັນບໍ່ ຂ້າງນີ້ແລ້ວແລ້ວ ຂ້າງນີ້ ພຸ້ນໄປນີ້ແລ້ວແລ້ວເນາະ ຍັງແຕ່ຂ້າງນີ້ເນາະທຸກຄົນເນາະ ເນາະ FC ທຸກຄົນ ຍັງແຕ່ຂ້າງນີ້ເດີ ຊິໃຫ້ FC ເບິ່ງ ເຫັນບໍ່ນີ້ ຍັງແຕ່ຂ້າງນີ້ນີ້ ຂ້າງນີ້ນີ້ຍັງບໍ່ແລ້ວເນາະ. ກະສິ່ງທີ່ອ້າຍພາກະໂດເຮັດນັ້ນ ກະເພື່ອໃຫ້ FC ໄດ້ເບິ່ງ ແລະກໍໄດ້ຊົມ ໄດ້ຕິດຕາມກັນວ່າ ຄລິບຂອງອ້າຍພາກະໂດແຕ່ລະຄລິບຫັ້ນ ກະຢາກໃຫ້ FC ເມື່ອເບິ່ງຈົບຄລິບນີ້ແລ້ວ ກະຢາກໃຫ້ຕິດຕາມເດີ ເພື່ອເປັນກຳລັງໃຈໃຫ້ອ້າຍພາກະໂດ ແລະກໍກົດໄລ ກົດແຊ ແລະກົດຄອມເມັນ ແລະຖ້າວ່າ FC ທ່ານໃດຢາກໃຫ້ອ້າຍພາກະໂດໄປຖ່າຍບ່ອນໃດ ຫຼືສະຖານທີ່ໃດກໍບອກມາ ແລະອ້າຍພາກະໂດຊິຈັດໃຫ້ຕາມຄຳຂໍຂອງ FC ເນາະ ເພື່ອວ່າອ້າຍພາກະໂດຊິເຮັດຕາມຄຳຂໍຂອງ FC FC ຊິໃຫ້ໄປທາງໃດ ອ້າຍພາກະໂດກໍຊິໄປທາງນັ້ນເນາະທຸກຄົນເນາະ. ຄລິບນີ້ກໍຢາກໃຫ້ຈົບພຽງເທົ່ານີ້ເນາະ ກໍຢາກຝາກຄຳມົກຂອບໃຈສຳລັບ FC ທຸກໆຄົນເດີ ທີ່ໃຫ້ກຳລັງໃຈອ້າຍມາຕະຫຼອດ. ຕໍ່ໄປນີ້ກໍຈົບພຽງເທົ່ານີ້ແຫຼະ ຂໍກ່າວຄຳວ່າ ສຳບາຍດີ.